ໜໍ່ຜັກແໜ້ກໍຂຽວ ຫຼົກ ຫຼົກໄປເລື້ອຍໆ ພີ່ນ້ອງ ຈົນອັນນັ້ນພຸ້ນແຫຼະ ຈົນເມື່ອຍພຸ້ນແຫຼະ ຈັ່ງເຊົາມັນ ພີ່ນ້ອງເອີຍ. ບໍ່ມີໃຜຄຸມດອກ ຄຸມເອງ ຄຸມກັນເອງ ຄຸມໂຕເອງ ພີ່ນ້ອງ. ບໍ່ມີໃຜເວົ້າເຮົາ ເຮົາເຊົາ ເຮົາກໍເຊົາໂລດ ເມື່ອຍແລ້ວກໍເຊົາໂລດ ພີ່ນ້ອງເອີຍ. ນີ້ ບົວນີ້ກະ ຄັນເຮົາບໍ່ເຈມແບບນີ້ ຮາກມັນຢາກຫຼຸດແລ້ວມັນປົ່ງຄືນ ພີ່ນ້ອງ. ເຈມ ເຈມໃຫ້ມັນລົງນະ ເຫັນບໍ່? ມັນອັນນັ້ນອອກມາ ມັນເຫົ່າເລີຍ ໝາບັກນີ້ ພີ່ນ້ອງເອີຍ. ມັນບໍ່ໄດ້ຢູ່ຊື່ໆໃດ໋ ມັນອອກ ເຂົາປ່ອຍອອກມາຂີ້ດອກ ພີ່ນ້ອງ. ມັນຂີ້ເປັນຍາມເດ້ ເພາະຍາມຂີ້ແລ້ວມັນ ເຂົາອອກມາໂລດ ເຂົາປ່ອຍອອກມາໂລດ. ເຂົາກໍເກງໃຈເຮົາຄືກັນຫັ້ນແຫຼະ ຄັນເຫັນເຮົາເຮັດວຽກນີ້ ເຂົາກໍຮ້ອງເຂົາໄດ໋ ພີ່ນ້ອງ. ເຂົາບໍ່ປາໄດ໋ ເຂົາກໍຢ້ານ ມັນກໍຜິດກົດໝາຍຢູ່ເດ້ ຄັນມັນອັນນັ້ນ ຄັນວ່າມັນບາເດີຄົນອື່ນຫັ້ນນະ ເຂົາກໍບໍ່ໄດ້ໄດ໋. ແລ້ວກໍ ເຫັນບໍ່ ເຂົາກໍຢ້ານຄືກັນເດ້ ເຫັນບໍ່ ສຽງມັນເນາະ ເຂົາກໍຢ້ານເຮົາຄຳເພງເຂົາຄືກັນໄດ໋ ລູກຫຼານເອີຍ. ເມືອງອັນນີ້ມັນຕ່າງໄດ໋ ບໍ່ຄືເມືອງອື່ນໄດ໋. ເມືອງນີ້ ໂອ້ ກົດໝາຍສັກສິດແທ້ໆ ພີ່ນ້ອງ. ສະອອນກົດໝາຍເຂົາ ຈົນກົດໝາຍເມືອງບ້ານເພິ່ນ ໂອ້ ສັກສິດ ໜຶ່ງບໍ່ມີສອງ. ເພິ່ນວ່າໜຶ່ງບໍ່ມີສອງແຫຼະ ຄັນໄດ້ເຮັດຄວາມຜິດແລ້ວມັນຕຽມໂຕໂລດແຫຼະ ພີ່ນ້ອງເອີຍ. ນີ້ ເດັກບໍ່ວິດ ຂະໜາດອອກໄປປະເທດອື່ນພຸ້ນ ກໍຍັງນຳໄປຈັບຢູ່ ພີ່ນ້ອງ. ຄັນບໍ່ໄດ້ເປັນອັນນັ້ນ ອັນນັ້ນ ຢູ່ບ້ານໂຕເອງກໍ ຄັນວ່າຜິດເຊັນກັນເລື່ອງສານໂລກ ກໍຕ້ອງໄດ້ຂຶ້ນສານໂລກ ພີ່ນ້ອງ. ຄັນນັ້ນບໍ່ມາ ເຂົາກໍໄປເອົາຢູ່ພຸ້ນແຫຼະ ບ່ອນທີ່ເຂົາຢາກໄປຈັບ ຫຼືປະເທດອື່ນບໍ່ ປະເທດໃດກໍຢ່າແຫຼະ ເຈົ້າໄປລີ້ຢູ່ໃສ ເຂົາກໍເອົາຢູ່ຫັ້ນແຫຼະ. ຄັນມັນຂຶ້ນ ຄັນຜິດກັບສານໂລກທີ່ວ່າເຮົາເຊັນໄວ້ຫັ້ນນະ ພີ່ນ້ອງ. ເປັນອັນ ຄືກັນກັບແບບເຮົາຢູ່ນີ້ແຫຼະ ຢູ່ປະເທດສະຫະລັດອາເມລິການີ້ ຄັນເຮົາມາອາໄສຢູ່ປະເທດອາເມລິກາແຫຼະ ກົດໝາຍເພິ່ນອອກແນວໃດກໍຕ້ອງແນວນັ້ນແຫຼະ ພີ່ນ້ອງເອີຍ. ເປັນແນວນັ້ນ ພີ່ນ້ອງ. ອັນນີ້ເວົ້າສູ່ຟັງຊື່ດອກ ພີ່ນ້ອງ. ເວົ້າເລື່ອງວ່າກົດໝາຍຢູ່ນີ້ ເພາະວ່າມັນຢູ່ນີ້ເຫິງແລ້ວເດ້ ພີ່ນ້ອງ. ໄດ້ມາຢູ່ນຳເພິ່ນນີ້ເຫິງແລ້ວ ຈົນເປັນຄົນເພິ່ນແລ້ວເນາະ. ແລ້ວກໍເລື່ອງກົດໝາຍນີ້ກໍວ່າຮູ້ຫຼາຍເຕີບແລ້ວ ພີ່ນ້ອງ. ຮູ້ວ່າເຮັດແບບໃດ ຊັ້ນໃດ ພີ່ນ້ອງເອີຍ. ເວົ້າສູ່ຟັງຊື່ໆ ພີ່ນ້ອງ ເພາະວ່າກົດໝາຍບ້ານເພິ່ນເປັນແນວນັ້ນ. ຢູ່ໃສເຮົາກໍຕ້ອງຮັກສາກົດໝາຍຢູ່ປະເທດນັ້ນ ຢູ່ປະເທດໃດເຮົາກໍຕ້ອງຮັກສາຢູ່ປະເທດນັ້ນ. ຢ່າລື່ນບໍ່ໄດ້ເດັດຂາດ. ຄັນເຮົາອັນນັ້ນ ສາບານຂຶ້ນມາເປັນປະຊາຊົນປະເທດໃດກໍຕ້ອງໄດ້ຮັກສາກົດໝາຍ ຫຼືວ່າເຮົາໄປທ່ຽວໄປຫຼິ້ນ ເຮົາກໍຕ້ອງຮັກສາກົດໝາຍປະເທດນັ້ນ ພີ່ນ້ອງ. ບໍ່ແມ່ນເຮົາຊິລື່ນບໍ່ໄດ້ເດັດຂາດ. ແຕ່ລະປະເທດມັນກໍມີກົດໝາຍຄືກັນເດ້. ປັນແບບນັ້ນດອກພີ່ນ້ອງ ເວົ້າພື້ນ ເວົ້າສູ່ຟັງຊື່ໆດອກ. ຄວາມແຕກຕ່າງແຕ່ລະປະເທດມັນກໍຕ່າງກັນຢູ່ ແຕ່ວ່າຕ້ອງໄດ້ອັນນັ້ນ ຮັກສາກົດໝາຍ ພີ່ນ້ອງເອີຍ. ກົດເປັນກົດ ເກນເປັນເກນເນາະ. ເດ້ ໂອ້ຍ ຫຍ້ານີ້ກໍເພິ່ນຈົ່ງເອົາຫົວໄດ້ໂຕນີ້ໄດ໋ພີ່ນ້ອງ. ໂຕນີ້ມັນເພິ່ນຈົ່ງເອົາຫົວມັນ ຫົວໃຫຍ່ເລີຍເດ້ພີ່ນ້ອງ ເບິ່ງຄວນ ໃຫຍ່ແລ້ວຫົວມັນ. ຫຼົກຫຍ້າອອກໃຫ້ມັນຫົວໃຫຍ່ຕື່ມອີກ. ນີ້ ເຫັນບໍ່? ຫົວໃຫຍ່ແລ້ວໂຕນີ້ ພໍອັນນັ້ນ ເອົາໄປຕາກໄດ້ແລ້ວພີ່ນ້ອງ ລູກຫຼານເອີຍ. ຄັນໃຜບ້ານເຮົາຕາກໄດ້ແລ້ວນີ້. ຫຍ້ານີ້ກໍພໍແລ້ວພີ່ນ້ອງ. ໂອ້ຍ ສະອອນແທ້ໆ ພີ່ນ້ອງເອີຍ ມັນສະອອນ ເຄື່ອງປູກຂອງຝັງມັນງາມພີ່ນ້ອງ ງາມແທ້ໆ. ບໍ່ ງາມຫຼາຍເຄື່ອງປູກພີ່ນ້ອງເອີຍ. ຂີ້ກະເດືອນກໍມີໂຕໃຫຍ່ໆເດ້ພີ່ນ້ອງ ຂີ້ກະເດືອນກໍໄດ້ ເພາະວ່າມັນໄດ້ກິນອາຫານອັນນັ້ນເດ້ ອາຫານເອົາລົງມາອັນໃສ່ຄຸເດ້ພີ່ນ້ອງ ອາຫານເສດເຫຼືອຫັ້ນ ເອົາລົງມາໃສ່ຄຸອັນນັ້ນ ຄຸອັນນັ້ນ ເຫັນບໍ່? ໂອ້ຍ ມັນກິນບາດນີ້ ຂີ້ກະເດືອນ ຄືໜູທາງມັນກິນພີ່ນ້ອງ. ທາງມັນກິນມັນພີ ກິນແລ້ວກໍອີ່ມກໍພີແລ້ວມັນກໍໄດ້ ຄືຄົນນີ້ແຫຼະພີ່ນ້ອງເອີຍ. ແຕ່ບໍ່ຮູ້ວ່າມັນກິນຫຼາຍມັນຊິເປັນເບົາຫວານຄືຄົນບໍ່ເທົ່ານັ້ນ ພີ່ນ້ອງເອີຍ. ຫຼົກອອກພີ່ນ້ອງ ຢ່າໃຫ້ມັນຂຶ້ນພວກທີ່ວ່າ ແຕ່ມັນກໍມີປະໂຫຍດຢູ່ເດ້ພີ່ນ້ອງ ທຸກຢ່າງທີ່ຈົກ ທີ່ຄົ້ນອອກມາ ເອົາອອກມາຫຼົກຖິ້ມນີ້ນະ ມີປະໂຫຍດເບິດ. ເບິ່ງ ເຫັນຢູ່ເຟສບຸກ ເພິ່ນອອກເຟສດອກພີ່ນ້ອງ. ເພິ່ນອອກເຟສບຸກບອກ ອັນຢາພື້ນເມືອງຫັ້ນນະພີ່ນ້ອງ ມັນໂລດມີປະໂຫຍດເບິດ. ອັນເບິ່ງແລ້ວກໍບໍ່ຢາກຫຼົກມັນດອກພີ່ນ້ອງ ເອົາປະໄວ້ເທື່ອເຮົາຕ້ອງການເດ້ ເຮົາກໍ ອັນນັ້ນ ເຮົາກໍມາຂຸດເອົາພີ່ນ້ອງ. ຄັນເຮົາຕ້ອງການ ເຮົາກໍມາຂຸດເອົາໂລດພີ່ນ້ອງ. ພີ່ນ້ອງເອີຍ ເອົາ ໂອເຄ ໂຊກດີພີ່ນ້ອງລູກຫຼານ. ເຫັນບໍ່ພີ່ນ້ອງ ແປນແລ້ວເດ້ ເບິ່ງແມ ແປນມາແລ້ວເດ້ ເປັນຕາເບິ່ງແລ້ວເດ້ພີ່ນ້ອງ. ມັນອັນນັ້ນ ເຮົາຫຼົກເບິດແລ້ວມັນກໍແປນໂລດພີ່ນ້ອງ. ມັນກໍເຫົ່າພີ່ນ້ອງ ມັນຢາກເຫົ່າກໍໃຫ້ມັນເຫົ່າ ມັນບໍ່ໄດ້ອັນນັ້ນເຮົາດອກ ມັນບໍ່ໄດ້ຂົບເຮົາດອກພີ່ນ້ອງ ມັນເຫົ່າໂລດ ມັນຢາກເຫົ່າ ວຽກມັນ. ແຕ່ວ່າບາງຄົນເຂົາກໍບໍ່ມັກມັນເຫົ່າເດ້ພີ່ນ້ອງ ບໍ່ມັກມັນເຫົ່າ ມັກມັນດັງ ແຕ່ວ່າມັນນັ້ນ ມັນຜິດກົດເດ້ພີ່ນ້ອງ. ຄັນວ່າມັນເຫົ່າ ມັນດັງໃຫ້ໝູ່ຢາກໄລ່ຫັ້ນນະ ກໍບໍ່ໄດ້ເດ້ ຢູ່ນີ້ເດ້. ຄັນເຂົາຟ້ອງເຂົາຫຍັງແລ້ວແມ່ນອັນນັ້ນເດ້ ໄດ້ ຄັນເຂົາຟ້ອງເຂົາອັນນັ້ນ ແລ້ວກໍຕ້ອງໄດ້ເອົາອອກມາ ເອົາເຂົ້າເດ້ພີ່ນ້ອງ. ແຕ່ວ່າເຮົານະບໍ່ເປັນຫຍັງດອກ ເຮົານັ້ນນະ ນີ້ເບີກັນພີ່ນ້ອງ ກໍເບິ່ງ ເຈົ້າກະເບິ່ງຊ່ອຍຂ້ອຍ ຂ້ອຍກໍເບິ່ງຊ່ອຍເຈົ້າ ເປັນແນວນັ້ນແຫຼະພີ່ນ້ອງ. ອັນນີ້ຕ້ອງເອົາໄປຖິ້ມຖັງຂີ້ເຫຍື້ອພີ່ນ້ອງ ເຫຼັກນີ້ ນີ້ ເຫຼັກອັນນີ້ຕ້ອງເອົາໄປຖິ້ມຖັງຂີ້ເຫຍື້ອພີ່ນ້ອງ. ເຮົາຊິມາຖິ້ມໄວ້ໃນນີ້ບໍ່ໄດ້ ມັນບໍ່ໄດ້ເປື່ອຍໄດ໋ນີ້ພີ່ນ້ອງ. ເຮົາຕ້ອງເອົາໄປປະໄວ້ພຸ້ນ ຖິ້ມໃສ່ຖັງຂີ້ເຫຍື້ອພີ່ນ້ອງເອີຍ. ເອົາມາປະໄວ້ພີ້ ບາດແລ້ວເຮົາຈັ່ງເກັບໄປພີ່ນ້ອງ ເກັບໄປໃສ່ຖັງຂີ້ເຫຍື້ອນີ້. ຊັ້ນແຫຼະ ຈັກ 100 ປີແລ້ວມັນຊິເປື່ອຍ ອັນນີ້ເຫຼັກນີ້ພີ່ນ້ອງເອີຍ. ມັນເປັນຈັ່ງຊັ້ນດອກ ເດ້ ແປນແດ່ລະເດ້ພີ່ນ້ອງ. ນີ້ ແຖວນີ້ກໍເນາະ ມັນອອກ ມີແຕ່ຫຍ້າເບິດແລ້ວອັນນີ້ພີ່ນ້ອງ ເນາະ ມີແນວອື່ນເຮັດ. ຫຍ້າຜັກຂົມ ຄັນເຮົາຈົ່ງໄວ້ກໍໄດ້ພີ່ນ້ອງ ແລ້ວເຮົາກໍມາເກັບເອົາໄປກິນຄືກັນ ໜຶ້ງກິນ ໂອ້ຍ ຫຼືວ່າຂົ້ວໃສ່ນ້ຳມັນເດີພີ່ນ້ອງເດີ. ຜັກຂົມນີ້ສຸດຍອດເລີຍ ຜູ້ມັກຫວາ. ມັນຢູ່ໃນທາງອອກຊະພີ່ນ້ອງ ເພາະວ່າທີ່ທາງເຮົາທ່ຽວເດ້ ມັນກໍກິນບໍ່ແຊບດອກ ຄັນຢູ່ໃນທາງໃນຫຍັງກໍໄດ້ ມັນອັນນັ້ນ ຄົນເຕະໄປເຕະມາຢູ່ ຈະຫຼົກອອກຊະ ນ້ອງເອີຍ ນີ້. ຫຼົກອອກຈາກອັນນັ້ນ ຜັກບົວ ມັນເປັນຫົວພີ່ນ້ອງ. ມັນຂຶ້ນໃໝ່ກໍມີໄດ໋ພີ່ນ້ອງ ເຫັນບໍ່? ແຕ່ບໍ່ຮູ້ວ່າມັນສຽງມັນເວີກຢູ່ບໍ່ພີ່ນ້ອງ? ເບິ່ງກ່ອນພີ່ນ້ອງ. ຄືຊິເວີກຢູ່. ສຽງທ້າຍສຸດນັ້ນບໍ່ມີ ສຽງບໍ່ມີພີ່ນ້ອງ ບໍ່ໄດ້ເບິ່ງມັນພີ່ນ້ອງ ມັນມອດພີ່ນ້ອງ. ໃນອັນນັ້ນ ໂຕເປັນຫົວນ້ອຍໆ ກໍມີໃນນະພີ່ນ້ອງເອີຍ ໃນມັນຈັກເຫ່ຍມາແຕ່ໃສ ເຫັນບໍ່? ຜັກຫົມນີ້ກໍບໍ່ຢາກຫຼົກມັນດອກພີ່ນ້ອງ ເອົາໄວ້ໜຶ້ງກິນ ໄວ້ຂົ້ວກິນ. ນີ້ ເຫັນບໍ່? ຫົວມັນອອກແລ້ວເດ້ນີ້ພີ່ນ້ອງ ຫຼົກຖືກແລ້ວມັນ ຫົວມັນອອກໂລດ ກໍຊິບໍ່ຢາກຫຼົກໃນນານນີ້ ໃນນານ. ອັນນີ້ກໍ ອັນນັ້ນໄດ໋ພີ່ນ້ອງ ອັນນີ້ກໍໄດ້ ນີ້ ຜັກແປ້ນໄດ໋ພີ່ນ້ອງ. ຜັກແປ້ນມັນປົ່ງ ເອົາປາໄວ້ນີ້ແລ້ວກໍປົ່ງພີ່ນ້ອງ ແຕ່ບໍ່ອຶດດອກແລ້ວຜັກແປ້ນພີ່ນ້ອງ. ມັນຂຶ້ນຄູ່ບ່ອນເລີຍພີ່ນ້ອງ ເຮົາຖິ້ມໄວ້ມັນກໍຂຶ້ນໄດ້ພີ່ນ້ອງ. ຜັກແປ້ນນີ້ ຈັ່ງຕາຍຍາກໄດ໋ເພິ່ນນີ້ໄດ໋ ພີ່ນ້ອງເອີຍ. ເຂົາເຮັດຜາເຮັດອັນນີ້ ມີແຕ່ອັນຂອງເສດຂອງເຫຼືອເຂົາຖິ້ມເບິດພີ່ນ້ອງ ເຂົາເອົາມາເຮັດ ອອກມາຂາຍໃຫ້ຄົນຄືນຄືເກົ່າ. ເຈົ້າເຫື່ອອອກແລ້ວເດ້ພີ່ນ້ອງ ເຫື່ອອອກ ເຫື່ອແຕກແລ້ວເດ້ ຫຼົກລົງມານີ້ ເຫັນບໍ່ພີ່ນ້ອງ? ໂອເຄ ໂຊກດີ.